ບາຍດີ. ນີ້ຄືການແຫ່ຄົວທານເອົາໄປວັດຂອງຊາວບ້ານມອມເມືອງສິງ ແຂວງຫຼວງນ້ຳທາເນາະ. ນີ້ແບບນີ້ເນາະ ການແຫ່ຄົວທານຂອງຊົນເຜົ່າລື້. ມັນຈະມີທຸກຢ່າງເນາະ ການທານຊຸດນີ້ມັນຈະມີ ແດງ ແດງ ມັນດີເດ້ເນາະ ມັນດີເດ້ເນາະ. ມັນຈະມີຄົບເລີຍ ເຄື່ອງໃຊ້ສອຍໄດ້ເລີຍ. ໃສ່ບັກຫູດູ ໃສ່ບັກຫູດູ. ເນາະ ເຮົາຊິເອົາເຄື່ອງທານໄປວັດ ເຮົາແຫ່ເຄື່ອງທານຕອນນີ້. ນີ້ຄືການແຫ່ຄົວທານຂອງຊົນເຜົ່າລື້ໄປວັດບ້ານມອມນີ້ເນາະ ບ້ານມອມເມືອງສິງ ແຂວງຫຼວງນ້ຳທາ. ນີ້ຄືພາກສ່ວນຊາວໜຸ່ມຂອງຊາວບ້ານມອມເມືອງສິງ ກຳລັງເອົາເຄື່ອງທານໄປບ້ານມອມ ໄປວັດ ເພາະວ່າເຂົາເຈົ້າທານໃຫ້ຄົນທີ່ລ່ວງລັບໄປແລ້ວ. ມືກອງ. ນີ້ລະຄືຄົນເຖົ້າຄົນແກ່ກຳລັງເອົາເຄື່ອງທານໄປວັດຕອນນີ້. ມື້ນີ້ມີປະມານສາມເຮືອນທີ່ທານໄປໃຫ້ຄົນທີ່ຕາຍແລ້ວ ຄືວ່າ ນີ້ຄືຂະບວນແຫ່ຄົວທານມາຮອດວັດບ້ານມອມແລ້ວຕອນນີ້. ເປັນແນວໃດກໍຢ່າລືມກົດໄລ້ກົດຕິດຕາມໃຫ້ແດ່ເດີ. ນີ້ເນາະ ຄືຊາວບ້ານມອມພາກັນແຫ່ຄົວທານ ຫຼືວ່າເຄື່ອງທານ ທີ່ທານໃຫ້ຄົນທີ່ລ່ວງລັບໄປແລ້ວ. ເຄື່ອງທານມັນຊິມີໝົດທຸກຢ່າງເນາະ ບໍ່ວ່າຈົກ ສຽມ ຜ້າ ຕູ້ເຢັນ ໂທລະທັດ ໜ້າຈໍທີວີ ໂທລະສັບ ເສື້ອຜ້າ ເຄື່ອງໃຊ້ສອຍຕ່າງໆ ມີຄົບເລີຍ. ເອົາ ນາງແສງ ນາງແສງ ໄປເອົາມືໂຕໂຊມາ ໂຊມາ ທຳເມີກະເບີດມາ ມາ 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 ອາເມໂຕໂຊ. ເຮົາແຫ່ເຄື່ອງທານມັນ ເຮົາຕ້ອງອ້ອມວັດປະມານສາມຮອບເນາະ. ເຮົາຕ້ອງອ້ອມປະມານສາມຮອບ ກ່ອນຈະເອົາເຄື່ອງທານຂຶ້ນມາໃນວັດ ເຂົ້າວັດໄດ້ເນາະ. ກ່ອນຈະເອົາເຄື່ອງເຂົ້າວັດໄດ້ ເຮົາຕ້ອງອ້ອມວັດປະມານສາມຮອບ. ມັນເປັນຮີດຄອງປະເພນີຂອງຊົນເຜົ່າລື້ ທີ່ເຮັດມາແຕ່ປູ່ຍ່າຕາຍາຍແລ້ວ, ຮີດຄອງປະເພນີດັ້ງເດີມຂອງຊົນເຜົ່າລື້ເນາະ, ບ້ານມອມ ເມືອງສິງ ຫຼວງນ້ຳທາ. ນີ້ເນາະ ຄືເຈົ້າສັດທາ ຄືລູກເຕົ້າທີ່ຮ່ວມໃຈກັນທານໃຫ້ພໍ່ທີ່ໄດ້ລ່ວງລັບໄປ, ນັ້ນກໍຄືພໍ່ລຸງຈ້ອຍຂອງເຮົານີ້ແຫຼະ ຂອງພວກເຮົາ ທີ່ບໍ່ມີວັນຫວນຄືນມາໄດ້. ດັ່ງນັ້ນເຮົາຈຶ່ງພາກັນ ຈັດເຮັດບຸນກິນທານໃຫ້ເຖົ້າຈ້ອຍ ຫຼືວ່າພໍ່ລຸງຈ້ອຍຂອງເຮົານະ. ເຄື່ອງທານມີຄົບເນາະ ມີຕູ້ເສື້ອຜ້າອີ່ຫຍັງມີຄົບເລີຍ. ນີ້ເນາະ ເຄື່ອງທານເນາະ ມາ ທານນີ້ຄືບ້ານນະຄອນ ແຕ່ວ່າທານໃຫຍ່ ນັ້ນຈະເປັນຕູ້ເສື້ອຜ້າຫຍັງເນາະ. ນີ້ເນາະ ຄືໃນວັດ ໃນວິຫານວັດບ້ານມອມເຮົາ ມັນຊິເປັນແບບນີ້ລະ. ຫຼັງຈາກເຮົາເອົາເຄື່ອງອ້ອມວັດໄດ້ປະມານສາມຮອບແລ້ວ ເຮົາຊິເອົາເຄື່ອງທານເຂົ້າມາໃນວັດເນາະ. ມັນຊິຫຍຸ້ງໆໜ້ອຍໜຶ່ງ ເພາະວ່າຄົນມັນຫຼາຍ ແລະເຄື່ອງມັນກໍຫຼາຍແດ່. ນີ້ເນາະ ຄືສາວລາບແປງ ສາວລາບແປງ ໃຫ້ເຫັນໜ້າໜ່ອຍຕິ. ມືດໝົດລະ ຕອນນີ້ບໍ່ເຫັນແລ້ວລະ. ໂອເຄ ນີ້ສາວອຳພອນ ນີ້ເນາະ ລູກຊາຍຫຼ້າຂອງທາງເຖົ້າຈ້ອຍ ເຖົ້າຈ້ອຍຂອງເຮົາ. ນີ້ຄືລູກເຂີຍຂອງລຸງຈ້ອຍເນາະ ທີ່ໄດ້ມີຄວາມມາເຫັນ ແລະ ຄວາມສາມັກຄີເຮັດບຸນກິນທານໃຫ້ຜູ້ເປັນພໍ່ກໍວ່າໄດ້ເນາະ ທີ່ໄດ້ລ່ວງລັບໄປ. ອັນນີ້ມື້ສັນຍານດີ ຈຶ່ງມີການເຮັດບຸນສິນກິນທານໄປໃຫ້ທາງເຖົ້າຈ້ອຍ ຫຼືວ່າລຸງຈ້ອຍຂອງພວກເຮົານີ້ ທີ່ໄດ້ລ່ວງລັບໄປ. ເອົາເບິດທຸກຜູ້ທຸກຄົນເດີທີ່ເຂົ້າມາເບິ່ງນະ ຢູ່ໃນຄລິບນີ້ ມີສຸຂະພາບແຂງແຮງ ໃຫ້ມີຜົນສຳເລັດໃນໜ້າທີ່ການງານ ຂໍໃຫ້ມີແຕ່ຄວາມຈະເລີນ ຫາກມີໂລກໄພໄຂ້ເຈັບຢ່າມາໃກ້ມາກາຍ ຂໍໃຫ້ຈະເລີນ ຈະເລີນຮັບບຸນເບິດທຸກຜູ້ທຸກຄົນ. ນີ້ເນາະ ຄືຊາວບ້ານມອມຂອງເຮົາ. ຫຼ້າ ຫຼ້າ. ຍັງມີອີກສອງສັດທາທີ່ກຳລັງແຫ່ເຄື່ອງທານມາທາງນີ້. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ມະໂນ ປຸບພັງ ສະພາ ທຳມາ ອຸປາທິ ສະດາ ຈິດຕະວັນເນ ວິຫາຣັນໂຕ. ຕານາຖາປິນດິກັສສະ ອາລາເມ ກາວັນເນ ອາລາປະສາເທສິ ສະຍະຮູປັງ ໂລລາສະ ປຸລິສະທັງຫຼາຍ ສະດັງວ່າ ສັບພັນຍູ ພະພຸດທະເຈົ້າແລະເຮົາ ການເດີນທາງລະບາດສະຕິສຳລັບຢູ່ໃນປ່າເຂດອາລາມແຫ່ງນາມະຫາເສດຖີ ພະສາມະຫາເສດຖີ ອາຈານເປັນທາງວັນນາ ພະພຸດທະເຈົ້າກໍບຳລຸງຈຶ່ງພະຍານາຄາວັນທີລາຊາໄດ້ວິນເຍຍາ ເຈົ້າກໍອະທິເທສະນາຍັງກາທຳການນີ້ ອະສັງຂະຍາອາຈານເຈົ້າອາແກ້ວສົມບັດເອີ້ນວ່າ ອົງພະທາວາ ມະໂນ ປຸບພັງ ສະພາ ທຳມັງ ດັ່ງນີ້ແລ ອິກາເລ ການາວັນທີ ນະມະອາໂຫສິ ດັ່ງນີ້ ທີ່ເຂົາໄດ້ໂລລາຜູ້ທັງຫຼາຍ ໃນກາລະອັນຂ້າລົງໄປແລ້ວ ເສດຖີລາຊານັ້ນ ຫາກມີພະຍາຕົນໜຶ່ງຊື່ວ່າ ລາວັນທີ ຢູ່ເສີຍ ອາຈາສຳປັດຕິ ໃນເມື່ອຈະທຳສິດທຳການທີ່ນັບເປັນແລ້ວ ມີແຕ່ຊ່ອງດຽວເດ້. ກໍໄດ້ເປັນພະວະຊິລະໂພທິຍານຕົນໜຶ່ງແລ້ວ ດ້ວຍເດຊາສິດທິອັນຄຸນຢູ່ໃນພະຄັນທາມະຫາສານາ ມີປະມານມະຫາປານພຸ້ນແລ. ຕັສມິງ ຂະເນ ໃນຂະນະປານນັ້ນ ທັງວ່າພະປັດເຈກະເຈົ້າກໍພ້ອມດ້ວຍສາສິດທິອັນຄຸນວ່າ ວັນພຸດເຈົ້າພິກຂຸຈະໄປເມດຕາສັງຄະບຸກຄະລາຜູ້ໃດ ເອົາ ສຳລັບຄລິບນີ້ຈົບພຽງເທົ່ານີ້ເນາະ. ທຳມະເທສະນາ ອາລາທະນັງ ກາໂລມະ ສາທຸ ໂອກາສາ ເປັນໄປໃນທຳນາວັນທີ